ຮັລໂຫຼ ສະບາຍດີ ທັກທາຍສະບາຍດີຍາມແລງ. ມື້ນີ້ລາຕີກໍນັດເຂົາເຈົ້າຫົກເຈົ້າ ເຂົາເຈົ້າຊິມາເບິ່ງດິນວ່າຊັ້ນ. ດິນເອື້ອຍຮັກຢາກຂາຍຢູ່ໃກ້ໆບ້ານລາຕີນີ້ເນາະ. ລາຕີຊິພາໄປເບິ່ງ. ເຂົາເຈົ້າຂາຍແຕ່ 400,000 ບາດພວກເຈົ້າ. ເນື້ອທີ່ຫັ້ນ ລວງກວ້າງຫັ້ນ 14 ຄູນ 40 ປາຍແມັດ ຢູ່ 800 ປາຍຕາແມັດເນາະ. ຂາຍແຕ່ 400,000 ເພາະວ່າເປັນບ້ານນຳໃຊ້ເນາະ ເພາະວ່າເຂົາເຈົ້າຂາຍຖືກນະ. ພໍດີນັດເຂົາເຈົ້າ ເຂົາເຈົ້າກຳລັງຊິອອກມາ ຊິໃກ້ຊິຮອດລະ ໄປເບິ່ງກັນ. ລາຕີເປັນນາຍໜ້າເນາະມື້ນີ້ ນາຍໜ້າຂາຍດິນພວກເຈົ້າ ເພາະວ່າຊິໄດ້ເປີເຊັນນຳເຂົາເຈົ້າ 3 ເປີເຊັນ. ເພາະວ່າຮູ້ຈັກເຂົາເຈົ້າແລ້ວ ເຂົາເຈົ້າວ່າເຂົາເຈົ້າຊິມາເບິ່ງ ຄັນມັກແລ້ວຊິຊື້. ໂອເຄ ໄປເບິ່ງນຳກັນເນາະ ໄປເບິ່ງດິນ ໄປເບິ່ງດິນດອນຕອນຫຍ້າ 400,000 ບາດ ບ້ານນຳໃຊ້. ໄປພວກເຈົ້າ ເຂົາເຈົ້າມາຮອດລະ ລາຕີກໍໄດ້ຂີ່ລົດຈັກໄປເນາະ. ເຂົາເຈົ້າຮອດທາງໜ້າແລ້ວວ່າຊັ້ນ ໄປເບິ່ງກັນ. ຢູ່ໃກ້ສະຖານີລົດໄຟຮານາແລງ ໝູ່ກໍມາເບິ່ງນຳ. ໂຕນີ້ເປັນສະຖານີລົດໄຟຮານາແລງເນາະ. ຂີ່ຂຶ້ນໄປເບິ່ງ ສະເວີດສະເວີດ. ນັ່ງລົງ ນັ່ງລົງ. ສີ່ຍາວອັນ 40 ປາຍ ປະມານສີ່ຫ້າ ສີ່ຫົກ 400,000. ຕອນນີ້ເຂົາເຈົ້າເຊົ່າຢູ່ ພາເຂົາເຈົ້າມາເບິ່ງເນາະເຈົ້າ. ຢຸດ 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 ຢຸດເດີ ຢຸດເດີ. ຄົນຂີ້ລັກເດີ. ພໍດີອັນ ມາລອບສອງ ໝູ່ຢາກໄດ້ໝາກຂີ້ຫູດວ່າຊັ້ນ ຂີ້ຫູດມາຕູດເນາະ. ມີຮອດໝາກປີ້ພວກເຈົ້າ. ເຂົ້າມາລອບສອງ ເຂົ້າມາໄດ້ໄໝ? ບໍ່ ເອົາກັນບໍ່ເຂົ້າໄປ. ແຖວນີ້ກໍເປັນສະຖານີລົດໄຟຮານາແລງເຈົ້າ. ສະເວີດ ສະເວີດ ມີເຮືອນເບິດແລ້ວເນາະ. ແລ້ວລາຕີກໍໄດ້ພາເຂົາເຈົ້າໄປເບິ່ງອີກຕອນພວກເຈົ້າ. ລາຕີມາເບິ່ງດິນພວກເຈົ້າ ເຫັນເຂົາເຈົ້າມາຈຸ່ມກະດຸ້ງເປັນຕາສະອອນ. ຄິດຍາມນ້ອຍ ຄິດຮອດຕົວເອງຍາມນ້ອຍ ສະໄໝແຕ່ກີ້. ແມ່ນລາວຢາກໄດ້ຢູ່ 600,000 ນະ ແຕ່ລາວວ່າ 700,000 ຫຼຸດໄດ້ ຫຼຸດສູງສຸດ 700,000 ເອົາຕໍ່ລະ 600,000. ທີນີ້ລອງ ດຽວນີ້ແຖວນີ້ກຳລັງພັດທະນາເນາະ ມີຫໍມີເຮືອນ ເຂົາເຈົ້າກຳລັງປຸກເຕັມ. ສະເວີດສະເວີຍ. ຂ້ອຍກໍແບບວ່າ ຄັນຊິວ່າຂ້ອຍກໍບໍ່ໄດ້ຂາຍແພງເກີນ ແລ້ວກໍບໍ່ຖືກເກີນ. ຖ້າຂ້ອຍຂາຍນີ້ໄປ ຂ້ອຍໄປຊື້ໝ່ອງອື່ນ ຂ້ອຍກໍຊິໄດ້ແຕ່ດິນຄືກັນ. ບໍ່ໄດ້ເລີຍແບບນີ້ນະ ຊິມາເຮັດແບບນີ້ອີກບໍ່ໄດ້. ຂ້ອຍມັກແຖວດົງຄຳຊ້າງ ເປັນເມືອງນ້ອຍຊຽງດາ ແຕ່ແຖວນັ້ນຢາກແພງໜ້ອຍໜຶ່ງ. ແມ່ນ ແຕ່ແຖວນີ້ມັນຖືກ ແຕ່ມັນເຂົ້າມາເລິກໂພດ ຂ້ອຍວ່ານະ. 16 ຄູນ 18 ນະ 300 ປາຍລ້ານ ເກືອບຮອດ 400 ໄດ້ແຕ່ທີ່ດິນລ້າໆ. ຂ້ອຍໄປຖາມແລ້ວ ຢູ່ດົງຄຳຊ້າງ. ເຮົາມັກແຖວນັ້ນຫັ້ນນະ ຂ້ອຍມັກແຖວນັ້ນ ເພາະວ່າມັນແຖວນັ້ນມັນກຳລັງພັດທະນາດີໆເນາະ. ແຕ່ມັນ ແຕ່ແມ່ແພງໂພດ. ເນື້ອທີ່ສ່ຳຂ້ອຍນີ້ນະ ມີແຕ່ດິນລ້າໆ ໄດ້ 300 ກວ່າ. ມາແລ້ວມີຜັກມີໜໍ່ ມີຫຍັງໃຫ້ກິນເນາະ ມີຕົ້ນໝາກຕົ້ນໄມ້ ມີຕົ້ນໝາກຕົ້ນໄມ້ ມີຂ່າ ມີຫຍັງບັກຫຼາຍນັ້ນ. ຢູ່ດອນໄຟໃກ້ໆນີ້ ມາເບິ່ງທາງ ເຂົາໄດ້ກວ່ານາທີນະ ທາງນີ້ເຂົາໄດ້ຍາວ ທາງນີ້ 16 ທາງນີ້ 18. ໂອ້ 16 ອັນນີ້ເນາະ ກວ້າງ 16 ຍາວ 18 ກວ້າງ 16 ແຕ່ຍາວເຂົ້າໄປ ເລິກເຂົ້າໄປ 18 ເນາະ. ແມ່ນ. ຂ້າງບ້ານເຮົາມັນກໍຈອດລົດໃຫຍ່ໄດ້. ປະຕູບັດນີ້ນະ ແລ້ວກໍຊື້ປະຕູໃຫຍ່ມາເອົາໃສ່ ລະຫວ່າງເສົາໂຕ. ແຕ່ກໍແຖວນີ້ມີອັນນັ້ນ ມີເຮືອນອ້ອມພຸ້ນລະເນາະ. ແມ່ນແລ້ວ ຄົນຢູ່ເບິດແລ້ວນີ້ ເຂົາເຈົ້າກຳລັງ ຢູ່ນີ້ນີ້ ຢູ່ດິນນີ້ກະລາຕີກະມາເບິ່ງນີ້ກະຢູ່ແຄມໂຮງງານເບຍລາວ ຢູ່ແຄມໂຮງງານເບຍລາວເດີເຈົ້າ. ອັນນີ້ເປັນບໍລິສັດເບຍລາວເນາະ. ຕົວນີ້ເປັນຫຍັງ ສີເຫຼືອງນີ້ລາງເບຍເດີເຈົ້າ ເປັນລາງເບຍ. ພໍດີເອື້ອຍເພິ່ນກະພາມາເບິ່ງເຮືອນເພິ່ນເນາະ ເອື້ອຍເພິ່ນຢາກຂາຍ. ຕີກະຊິເອົາກັບກ່ອນ ຊິຂອບອົກຂອບໃຈລະກ່ອນທີ່ມາຈ່າວຂາຍເຮືອນຊ່ວຍເອື້ອຍເພິ່ນ ລະກະອັດຄລິບວິດີໂອນຳເອື້ອຍເພິ່ນເນາະ. ຕົວນີ້ເປັນໂຮງງານເບຍລາວເດີເຈົ້າ. ໂອ້ຍ ມີແຕ່ເບຍ ບໍ່ແມ່ນໂຄສະນາຂາຍເບຍເດີ. ໃກ້ໂຮງງານເບຍລາວນີ້ເນາະ ເຮືອນເພິ່ນ ທາງເຂົ້າໄປຂ້າງໂຮງງານເບຍລາວເຈົ້າ. ເຂົ້າໄປທາງຂ້າງເນາະ ແລ້ວກໍເຂົ້າໄປປະມານ 8 ນາທີ ແລ້ວກໍຮອດ ປະມານນີ້ເດີ. ໃຜສົນໃຈຕິດຕໍ່ລາຕີໄດ້ ລາຕີຊິພາໄປເບິ່ງເນາະ. ຖ້າມັກລາຄາຫຼັກແສນເນາະ ແຕ່ເຮືອນເພິ່ນບໍ່ທັນແລ້ວ. ສະຫຼຸບວ່າ ເຂົາເຈົ້າມາເບິ່ງພວກເຈົ້າ ແຕ່ບໍ່ເອົາ. ລາຄາຫັ້ນນະຖືກຢູ່ 400 ບໍ່ແມ່ນ 400 400,000 ບາດເນາະ. ແຕ່ເຂົາເຈົ້າມາເບິ່ງວ່າສຶກສາກັນກ່ອນ ລົມກັນກ່ອນ ເພາະວ່າເປັນເກພວກເຈົ້າ ສອງຄົນມັກກັນເນາະ. ເວົ້າຫຼາຍກໍເວົ້າບໍ່ໄດ້ ເຂົາເຈົ້າມາເບິ່ງ ເຂົາເຈົ້າວ່າ ເຮີ ຄັນຊິເອົາລະຊິຕິດຕໍ່ຫາເດີ ລາຕີບໍ່ເປັນຫຍັງ ດຽວລົມກັບເອື້ອຍຮັກກ່ອນກໍໄດ້. ແຕ່ຄ່າເປີເຊັນຂອງລາຕີຫັ້ນເນາະ ໄດ້ 3 ເປີເຊັນ ຖ້າເຂົາເຈົ້າເອົານະ ເອື້ອຍວ່າຊິໃຫ້ 10 ລ້ານຕໍ່ໜຶ່ງຕອນ ເພາະວ່າຂອງລາວມີສອງຕອນເນາະ ດິນຫັ້ນນະ. ແລ້ວລາວກໍເລີຍບອກໃຫ້ລາຕີຂາຍໃຫ້. ຄັນຜູ້ໃດສົນໃຈຕິດຕໍ່ລາຕີເດີພວກເຈົ້າເດີ ຂາຍບໍ່ແພງ ຕອນໜຶ່ງ 400,000 ບາດ. ມີເຮືອນເບິດສູ່ຫຼັງ ເຮືອນເວລາໜ້ອຍເນາະ ແຕ່ກໍມາຣີໂນເວດ ມາເກາະມາຢູ່ເບິ່ງເອົາ ໃກ້ກັບສະຖານີລົດໄຟເລີຍພວກເຈົ້າ. ໂອເຄ ມື້ນີ້ລາຕີກໍຊິຖ່າຍຄລິບຊ່ຳນີ້ເນາະ ຈັ່ງໃດກໍກ່າວຄຳວ່າສະບາຍດີ. ຖ້າເວົ້າອັນໃດຜິດໄປກໍຂໍໂທດຂໍອະໄພຄືເກົ່າຄືເດີມເນາະພວກເຈົ້າ. ແປວ່າໄຮ່ນາມື້ນີ້ຈົບລົງ ເປັນໄຮ່ນາໜຶ່ງມື້ ແຕ່ເງິນບໍ່ໄດ້ ບໍ່ໄດ້ຂາຍ ບໍ່ໄດ້ຂາຍ ບໍ່ໄດ້ເງິນເນາະ. ໂອເຄ ບາຍບາຍ.